ສະບາຍດີພີ່ນ້ອງຊາວ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ບ່າວສີສີເມືອງຈະພາພີ່ນ້ອງມາເບິ່ງມາຊົມເດີ ແຫຼ່ງທ່ອງທ່ຽວແຫ່ງໜຶ່ງຂອງເມືອງປາກຊ່ອງ ບໍລິເວນເນາະພີ່ນ້ອງເນາະ. ນີ້ໃຫ້ພີ່ນ້ອງຊາວ FC ທີ່ຢູ່ນອກໃນໄກປານໃດກໍໃຫ້ໄດ້ເບິ່ງໄດ້ຊົມ. ບ່າວສີສີເມືອງກໍຈະສ້າງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນເດີພີ່ນ້ອງເດີ. ນີ້ຄືແຂກທ່ອງທ່ຽວ ເພິ່ນມາກິນກາເຟສົດໆເນາະພີ່ນ້ອງເນາະ. ພາບແຈ້ງຈະເປັນແບບນີ້ນະ ໃຫ້ພີ່ນ້ອງທີ່ຢູ່ໃກ້ຫຼືໄກໄດ້ເບິ່ງໄດ້ຊົມນຳກັນນະ. ມີຕົ້ນໄມ້ໃບຫຍ້າງາມສວຍ ສົດງົດງາມອັນເນາະພີ່ນ້ອງ ຄືປາກຊ່ອງແດນໜາວວ່າຊັ້ນຊະ. ໃຫ້ພີ່ນ້ອງຊາວ FC ໄດ້ເບິ່ງໄດ້ຊົມນຳກັນ. ຂ້າພະເຈົ້າກໍເອົາ ບ່າວສີສີເມືອງກໍເອົາມືທຳມະດາ ລືມໄມ້ເຊລຟີມາ ຄືໃຫ້ພີ່ນ້ອງ FC ໄດ້ເບິ່ງນຳກັນເດີພີ່ນ້ອງເດີ. ນີ້ ຂ້າພະເຈົ້າຈະພະຍາຍາມຖ່າຍຄລິບໃຫ້ FC ໄດ້ເບິ່ງນຳກັນ. ເປັນແຫຼ່ງທ່ອງທ່ຽວແຫ່ງໜຶ່ງທີ່ໂດ່ງດັງເດີ ເປັນກາເຟສົດຈາກສວນ. ນີ້ພີ່ນ້ອງເດີ ນີ້ໃຫ້ພີ່ນ້ອງ FC ໄດ້ເບິ່ງນຳກັນ. ນີ້ ບ່າວສີສີເມືອງຈະພາເຫັນພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມແບບເຕັມອີ່ມເລີຍເດີພີ່ນ້ອງເດີ. ນີ້ເປັນຫີນທຳມະຊາດ ສົດສວຍງົດງາມເດີພີ່ນ້ອງ. ນີ້ຫີນທີ່ເພິ່ນເອົາມາໃຫ້ພີ່ນ້ອງໄດ້ເບິ່ງ. ບ່າວສີສີເມືອງກໍພະຍາຍາມຖ່າຍເປັນຄລິບ ເປັນຫີນທຳມະຊາດເພິ່ນເອົາມາກອງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະ. ບ່າວສີສີເມືອງກໍພະຍາຍາມຖ່າຍຄລິບ ແລ້ວກໍອັບໂຫຼດລົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ນີ້ມັນຈະປູກ ມີຕົ້ນໄມ້ແປກເດີພີ່ນ້ອງເດີ. ນີ້ຄືຕົ້ນແປກ ເພາະວ່າຖ້າຈະເບິ່ງແຖວໆພາກເໜືອ ແຂວງຫົວພັນ ບໍ່ແມ່ນ ແຖວຊຳເໜືອນີ້ກໍມາປາກຊ່ອງກໍໄດ້ເຫັນຕົ້ນແປກເຊັ່ນກັນເດີພີ່ນ້ອງ. ໃຫ້ນ້ອງຊາວ FC ທີ່ໃກ້ແລະໄກໄດ້ຮູ້ໄດ້ເຫັນໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງເດີ. ຂ້າພະເຈົ້າກໍພະຍາຍາມຖ່າຍໃຫ້ເບິ່ງເປັນຄລິບອັນໜຶ່ງເນາະ. ນີ້ເປັນກາເຟສົດນະ ໃຫ້ຊາວ FC ຢູ່ພາຍໃນ ແລະ ຕ່າງປະເທດເບິ່ງນຳກັນ. ເຈົ້າຂາຍເປັນ ຄືໃຜມາປາກຊ່ອງ ຖ້າບໍ່ໄດ້ກິນກາເຟແທ້ ສະແດງວ່າບໍ່ຮອດປາກຊ່ອງເດີພີ່ນ້ອງເດີ. ຄືວ່າເຂົາສາລືກັນເປັນແບບນັ້ນນະ. ໃຫ້ຂ້າພະເຈົ້າກໍເວົ້າຕາມພາສາເພິ່ນພາເວົ້າເດີພີ່ນ້ອງເດີ. ຖ້າບໍ່ໄດ້ກິນກາເຟປາກຊ່ອງ ແມ່ນບໍ່ຮອດເມືອງປາກຊ່ອງເດີພີ່ນ້ອງເດີ. ພະຍາຍາມຖ່າຍເປັນຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຂ້າພະເຈົ້າກໍຈະເອົາໄມ້ເຊລຟີມາ ແຕ່ບໍ່ໄດ້ເອົາເລີຍ ເປັນໃຫ້ນ້ອງໄດ້ເບິ່ງນີ້. ຈະພາພີ່ນ້ອງເຂົ້າໄປເບິ່ງທາງໃນເດີພີ່ນ້ອງເດີ. ມັນຈະຕົກແຕ່ງເປັນທ່ຽວແຫ່ງໜຶ່ງ ເປັນສວນອາຫານຕາມສັ່ງ ກໍແມ່ນເປັນເວທີສວຍສົດງົດງາມເດີ. ເຈົ້າກໍຈະພາໃຫ້ພີ່ນ້ອງເບິ່ງແບບຈຸໃຈເລີຍນະ. ມີດອກໄມ້ໃບອາຫານງາມ. ເຈົ້າກໍຍັງເຄີຍມາຈັກເທື່ອນະ. ເຈົ້າກໍເລີ່ມມາເບິ່ງໃຫ້ນ້ອງໄດ້ເຫັນໄດ້ຊົມນີ້ ເປັນແບບນີ້ເດີພີ່ນ້ອງເດີ. ຂ້າພະເຈົ້າກໍຮູ້ລາຍລະອຽດນະ ເປັນກາເຟສົດນະ. ເຈົ້າ ແບບນີ້ ມາເບິ່ງນຳກັນ. ແມ່ນ ເຈົ້າ ແຕ່ວ່າຊິມາຈະໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນີ້ ອັນງາມຈ້ະ ງາມອອກ ສົດໆອອກຈາກສວນເນາະພີ່ນ້ອງ. ເຫັນບໍ່ພີ່ນ້ອງ? ຂ້າພະເຈົ້າກໍລືມໄມ້ເຊລຟີມາແຕ່ໄກເທື່ອໜຶ່ງ ພາບກໍບໍ່ລະອຽດປານໃດນະ ພີ່ນ້ອງເດີ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ແຕ່ວ່າພີ່ນ້ອງກໍໄດ້ເບິ່ງແບບຈຸໃຈສົມມາພາຄວນນະ. ເຈົ້າກໍພະຍາຍາມຖ່າຍລາຍລະອຽດນະ ໃຫ້ເບິ່ງກັນ. ໄກເດ້. ເອົາ ເຈັບຢູ່. ເປັນທ່ອງທ່ຽວແຫ່ງໜຶ່ງນະພີ່ນ້ອງ. ຂ້າພະ ເຈົ້າ ຊິເມືອກໍບໍ່ໄດ້ເວົ້າໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້ຟັງແລ້ວ. ນີ້ສວຍ ໃຫ້ຊາວ FC ໄດ້ເບິ່ງຢ່າງຈຸໃຈເຕັມຕາເລີຍເດີ. ເຈົ້າພະຍາຍາມ ນີ້ ຢູ່ເບື້ອງນີ້ນະ ເບື້ອງທາງເຂົ້າເດີພີ່ນ້ອງເດີ. ເປັນແຫຼ່ງທ່ອງທ່ຽວແຫ່ງໜຶ່ງ. ນີ້ຄືແຂກມາຊົມ ກິນລົມຊົມວິວຈາກສວນ. ເປັນສຸດເລີຍນະ ສຸດພຸ້ນເລີຍແມ່ນບໍ່? ສວນປາກຊ່ອງແດນໜາວ ສວນກາເຟປາກຊ່ອງ ສວນກາເຟປາກຊ່ອງແດນໜາວເລີຍນະເນາະ. ຕາມດູຫຍ້າຂຽວ ປາກຊ່ອງມັນຫຍັງ ປາກຊ່ອງໄຮແລນເນາະ. ປາກຊ່ອງໄຮແລນ ແມ່ນ ເຂົາເຈົ້າກໍພະຍາຍາມຖ່າຍສ້າງເປັນຄລິບໃຫ້ FC ທີ່ຢູ່ພາຍໃນປະເທດ ແລະ ນອກປະເທດໄດ້ເບິ່ງນຳກັນ. ນີ້ສວນກາເຟປາກຊ່ອງໄຮແລນເດີພີ່ນ້ອງເດີ. ພີ່ນ້ອງໄດ້ເບິ່ງໄດ້ຊົມນຳກັນແບບສົດໆເລີຍນະ. ນີ້ຄືຕົ້ນກາເຟເນາະ ກາເຟປາກຊ່ອງເລີຍ. ຂ້າພະເຈົ້າກໍຍັງບໍ່ເຄີຍມາຈັກເທື່ອ ຫາກໍມາຄັ້ງທຳອິດ ຍັງບໍ່ຮູ້ວ່າມັນແບບໃດ ວ່າສວນກາເຟເປັນແບບໃດ. ນີ້ຄືໄດ້ເຫັນແລ້ວວ່າຊັ້ນຊະ. ແລ້ວກໍສວຍສົດງົດງາມເດີພີ່ນ້ອງ ເປັນທຳມະຊາດ ອັນປຽບທຽບບໍ່ໄດ້ນະ. ສວຍ ຕົ້ນກາເຟກໍດີໆ ພີ່ນ້ອງ FC ໄດ້ເບິ່ງກັນ ພີ່ນ້ອງນີ້ ໄດ້ຍິນແຕ່ເຂົາຂ່າວເຂົາລື ຂ້າພະເຈົ້າ ບ່າວສີ ສີເມືອງ ກໍບໍ່ເຄີຍເຫັນ ຫາກໍເພິ່ງເຫັນຄັ້ງແລກ. ຄັ້ງທຳອິດວ່າຊັ້ນຊະ ເວົ້າພາສາບ້ານເຮົານີ້. ເດັ່ນໆ ກໍມັນຄືຕົ້ນໄມ້ແປກວ່າຊະ ບໍ່ຕ້ອງໄປຊຳເໜືອ ບໍ່ຕ້ອງໄປແຂວງຫົວພັນ ມາປາກຊ່ອງກໍໄດ້ເຫັນຄືກັນເດີພີ່ນ້ອງ. ເຫັນແບບສວຍສົດງົດງາມຄືກັນ. ຫຼັກໆ ແລ້ວແມ່ນອັນຊື່ໂດ່ງດັງໄປທົ່ວໂລກວ່າຊະ ຄືສວນກາເຟເດີ. ຫຼັກໆ ຄືຕ່າງປະເທດເຂົາຈະຮູ້ກາເຟດາວເຮືອງວ່າຊະ. ນີ້ຄືເປັນສວນກາເຟສົດໆ. ຂ້າພະເຈົ້າ ບ່າວສີ ສີເມືອງ ກໍບໍ່ຮູ້ວິທີການເກັບ ວິທີການປູກດອກ ແຕ່ມີແຕ່ວ່າຖ່າຍເປັນຄລິບໃຫ້ພີ່ນ້ອງ FC ໄດ້ເບິ່ງຢ່າງເຕັມຫູເຕັມຕາ ຈາກສວນສົດໆ ເລີຍຫັ້ນນະ. ຂ້າພະເຈົ້າກໍຫາກະເຫັນເຊັ່ນດຽວກັນ. ທ້າຍນີ້ ຂ້າພະເຈົ້າກໍບໍ່ມີຫຍັງຫຼາຍ ຂໍຂອບໃຈຫຼາຍ ຊາວ FC ທີ່ຢູ່ພາຍໃນ ແລະ ຕ່າງປະເທດ ຂໍຂອບໃຈ.